ສະໜັບສະໜູນໂດຍ ບໍລິສັດອາລຽນປະກັນໄພລາວ, ບໍລິສັດຜະລິດໄຟຟ້າລາວມະຫາຊົນ, ໂຮງງານລ້ານຊ້າງອຸດສາຫະກຳເຫຼັກຈຳກັດ, ຄິດຫາເຫຼັກຄຸນນະພາບ, ຄິດຫາເຫຼັກ WG, ຢູນິເທວ ເຄືອຂ່າຍໃຫຍ່ທີ່ສຸດ, ສັນຍານກວ້າງທີ່ສຸດ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທຸກທ່ານ, ຂໍຕ້ອນຮັບທ່ານເຂົ້າສູ່ລາຍການເມືອງລາວວັນນີ້. ເຈົ້າ, ໃນມື້ນີ້ກໍມີຫຼາກຫຼາຍຂໍ້ມູນຂ່າວສານທີ່ຈະນຳເອົາມາໃຫ້ທ່ານນັ້ນໄດ້ຕິດຕາມໄປພ້ອມໆກັນ. ພົບພໍ້ກັນທ່ານຜູ້ຊົມ ກົງກັບວັນທີ 7 ທັນວາ 2023. ພວກເຮົາມາເລີ່ມຂ່າວທຳອິດທີ່ວ່າຈະນຳສະເໜີເປັນຂ່າວຂອງທາງດ້ານພິທີເຊັນສັນຍາການສະໜອງ ແລະ ຕິດຕັ້ງລະບົບເກັບເງິນຄ່າໂດຍສານແບບອັດຕະໂນມັດ.